ນີ້ປູກໃສບາດ? ນີ້ນະ ຫຼັງຫ້ອງນ້ຳນີ້ແຫຼະ. ມັນບໍ່ເກະກະບ່ອນນີ້ເຮືອນເພິ່ນບໍ່? ແຮງຢູ່ບໍ່ຝົນທາງນີ້ມື້ຄືນນີ້? ແຮງແລ້ວ. ໂອ້ ປາກະບອກຂຶ້ນແທ້ໃດ. ຈັກວ່າບ່ອນເຂື່ອນເຈົ້າໄປເມື່ອວານນີ້ ຈັກວ່າເຂົາເຈົ້າເອົາປາຫຼາຍຢູ່ຈັກເນາະ. ຫຼາຍເລີຍ. ໄດ້ກິນແທ້ໆ ໄປ. ສຸກແລ້ວບໍ່? ສຸກແລ້ວ. ມັນຄືກອງເດີ ກູ ດູມັນເລະບໍ່? ມັນເລະ. ໂທ້ເນາະ ປູກຕົ້ນກ້ວຍທາງນັ້ນ. ນັບຢູ່ບໍ່? ນັບຢູ່ບໍ່? ໄດ້ນັບຫວີມັນຢູ່ບໍ່? ເອົາ 15 ຫວີ ເອົາໜ້ອຍແທ້. ແຕ່ຂະໜາດນັບໜ້ອຍຍັງໄດ້ໜ້ອຍ ເຮີ້ຍ ນັບຫຼາຍຍັງໄດ້ໜ້ອຍນະ. ສະບາຍດີເດີ. ໂດຍ ສະບາຍດີ. ເຊີນແລ້ວ ນັບມັນໄດ້ໜ້ອຍ ມັນຊິບໍ່ໄດ້ໜ້ອຍຕື່ມຢູ່ບໍ່ເຮີ້ຍ? ນີ້ປູກໃສບາດ? ນີ້ນະ ຫຼັງຫ້ອງນ້ຳນີ້ແຫຼະ. ມັນບໍ່ເກະກະບ່ອນນີ້ເຮືອນເພິ່ນບໍ່? ບໍ່. ຄືບໍ່? ປູກຢູ່ລຸ່ມອີກເນາະ. ບໍ່ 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 ນີ້ເຊິງນີ້ກໍໄດ້ນີ້ ນີ້ເຊິງນີ້. ບໍ່ ຫ້ອງນ້ຳມັນບໍ່ໄດ້ເຮັດງ່າຍດອກ ອ້າຍເບິ່ງຄັກເລີຍ. ນັ້ນລະ ພີ້ ຄັນເຮັດດີກໍມັນຊິຢູ່ພີ້ ນີ້ຮະ ມັນຊິຢູ່ເຊິງພີ້ ນີ້ຮະ ບໍ່ໄປດອກພຸ້ນ ໄດ້ເຮັດຈັ່ງວ່າມັນ ເອົາຕົວເຮືອນໃຫ້ມັນລອດກ່ອນ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍມາຫານ້ອງນ້ອຍເພິ່ນຄືເກົ່າ ພີ່ນ້ອງເອີຍ. ເອົາ ກ່ອນອື່ນທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ທາງນ້ອງນ້ອຍເພິ່ນກໍເອົາຕົ້ນກ້ວຍມາປູກເພີ່ມ ພີ່ນ້ອງເນາະ. ນ້ອງນ້ອຍແມ່ຕານີຢູ່ເທິງຫົວເຮືອນແພງໜ້ອຍ ກວັກມືວັບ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 ຢູ່. ຈັ່ງໃດຜູ້ບ່າວເປັນຕາມາຢູ່ບໍ່ມື້ນີ້? ບໍ່ສົ່ງ ແຊັດຫາເລີຍ. ບໍ່ ເຈົ້າເພິ່ນມາແຊັດ ເຈົ້າສາມາດແຊັດບອກໂລດ ແຊັດກໍໂທໄດ້ ບໍ່? ໂອ້ ຈະມາຈັກແຊັດຈັກໂທໂລດເນາະ. ກະເພິ່ນເວົ້າຢູ່ ມື້ນີ້ບາງທີເຮົາໂຈ້ກ່ອນອ້າຍ ຂຶ້ນໄປກະເປັນໃດເພິ່ນວ່າ ກັບນ້ອງນິວເພິ່ນກະເມື່ອຍອອດໆແອດແດ່ພີ່ນ້ອງເນາະ. ເອົາຕາກຫາງພົ່ນຢາຂ້າຫຍ້າແລ້ວ ຍັງອີກສີ່ໄຮ່ພີ່ນ້ອງເນາະ ໃຫ້ມັນຂຶ້ນຍາວກ່ອນ. ຫາງຊ່ຳຂອງນ້ອງນ້ອຍລະນີ້ ຫາງຊ່ຳດຽວກັບແມ່ນ້ອງນ້ອຍຫວ່ານນີ້ເລີຍ. ໃຫ້ມັນຂຶ້ນກວ່ານີ້ກ່ອນວ່າ. ແຮງຢູ່ບໍ່ຝົນທາງນີ້ມື້ຄືນນີ້? ແຮງແລ້ວ. ໂອ້ ປາກະບອກຂຶ້ນແທ້ໃດ. ຈັກວ່າບ່ອນເຂື່ອນເຈົ້າໄປເມື່ອວານນີ້ ຈັກວ່າເຂົາເຈົ້າເອົາປາຫຼາຍຢູ່ຈັກເນາະ. ໂອ້ ຫຼາຍເດ້. ຫຼາຍບໍ່? ເຮົາໄປເຂົາກໍຫຼາຍ ມີຝົນຕົກ. ບໍ່ໄດ້ໄປອັນນັ້ນນະ ຫາຊື້ເອົາປາກະບອກນະ ປາທຳມະຊາດນະ. ເຖົ້າເພິ່ນຄະລຳໄດ໋ພີ່ນ້ອງເນາະ. ໃສ່ໝາກແຕງກໍເປັນແຕ່ໄດ້ກິນຢູ່ບໍ່ເຮີ້ຍ? ເອົາຜຸຍແມ່ມາໃສ່ໜ້ອຍ. ປ່ຽນແຕ່ມາທ່ວງດອກໄມ້ນີ້. ຈັກແມ່ນ ເດັດໄປຝາກຜູ້ບ່າວແຫຼະ. ໃຊ້ມື້ນັ້ນຄືໄດ້ຍິນວ່າຊິເອົາດອກໄມ້ເຂົ້າໄປຝາກຜູ້ບ່າວ. ຝາກໃຜ? ມີແຕ່ບ່າວນິວ. ມີແຕ່ບ່າວນິວ. ໂອ້ ດອກໄມ້ມັນນີ້ບໍ່ໃຫ້ກັນວ່ານີ້ຮະ? ແມ່ນເລີຍ. ໂອ້ ເຮີ້ຍ ປູກເອງ ປູກເອງໃຫ້ເອງ. ໃຫ້ ປູກເອງໃຫ້ເອງ. ເພິ່ນເອີ້ນດອກຫຍັງໜ້ອຍ? ດອກຕາເວັນ. ບ້າ ດອກຕາເວັນ ໂຕເຫຼືອງໆໃຫຍ່ຫັ້ນຕິ. ເອີເນາະ ອັນດອກຫຍັງ ດອກຫຍັງກໍ ຈຳປີບໍ່? ບໍ່ແມ່ນ. ບໍ່. ຈຳປີກໍມັນຄ້າຍໆຄືດອກຈຳປາເນາະ. ແມ່ນ. ພີ່ນ້ອງ ຜູ້ໃດຮູ້ເມັ້ນມາແດ່ເດີ ພີ່ນ້ອງເດີ. ດອກອັນນີ້ເນາະ ດອກໄມ້ ຕັກກະແຕນກິນມັນ. ຕັກກະແຕນຊະ ຊິກິນອັນ ນີ້ມັນກັດນີ້ເດ້. ຕັກກະແຕນນີ້ກັດ. ໝາກແຕງກໍລາມເຄືອກໍເປັນໝາກແລ້ວເນາະ. ຊ່ຳໂຕເອົານັ້ນໃສ່ນີ້ ເອົາປຸຍໃສ່ແດ່ ດິນມັນແໜ້ນໆເລີຍ. ອັນນີ້ຄືຕົ້ນໝາກຖົ່ວດິນນີ້ເນາະ. ໃຊ່ ນີ້ ນີ້. ໂອ້ຍ ຕົ້ນນ້ຳພຶມ ນະ ແທ້ຈິງຫຼາຍຈຸ້ມຢູ່ນີ້ ນີ້ຈຸ້ມນີ້ກໍມັນບໍ່ງາມຊື່ນີ້. ແມ່ນເລີຍ. ໂອ້ ໂຕນີ້ຄັກ ປໍ ເອົ້າ ໝາກໂຄໂລຢູ່. ໝາກຫຍັງນີ້? ອ້ ເປັນເຫິງບໍ່ໄດ້ໜ້ອຍນີ້. ຈັກແລ້ວ ເຮົາກໍໄປຊ່າງສັງເກດ. ປໍ ຍົມເອົາເບິ່ງດູ. ເຈົ້າລະຈັບເອົາ. ເອົ້າ ຫັ້ນ. ໄດ້ກິນແທ້ໆ ໄປ. ສຸກແລ້ວບໍ່? ສຸກແລ້ວ. ມັນຄືກອງເດີ ກູ ຫຼືມັນເລະບໍ່? ມັນເລະ. ຂີ້ຂະໂມຍ ຂອງໃຜນີ້? ຂີ້ຂະໂມຍລັກກິນກ່ອນແລ້ວນີ້. ໂອ້ ແຕ່ວ່າແດງຄັກອີ່ຫຼີເນາະ. ປາໂທ້. ໂອ້ ເອົາ ກວກໄວ້ ກວກໄວ້. ໄກ່ບໍ່ຈັກມາກິນນະ. ໄກ່ບໍ່? ເອົາ ບອກຕົວກິນບໍ່ເບິດ. ໂອ້ ຮ້ອນ ຮ້ອນ ຮ້ອນ. ແດດ. ເອົ້າ ຫຼືຝົນຕົກ. ບໍ່ໄດ້ເຫຼືອແລ້ວມື້ນີ້ນະ. ແມ່ນ. ຖົມແລ້ວບໍ່ນີ້? ຖົມແລ້ວ. ເຮັດເຕົາຢູ່ນີ້ມື້ນັ້ນເນາະ. ມັນຄັກ ກໍບໍ່ຖົມກໍຄັກ ຫາກຢ້ານແຕ່ຢຽບ. ບໍ່ ບໍ່ໄດ້ຖົມເລີຍ. ບໍ່ມີອັນມາອີກບໍ່ເນາະ? ເອົາ ນັ່ງ ນັ່ງ ໃຫ້ທັບຊິນັ່ງກະ. ເອົາ ເອົາ. ໂອ້ ໂອ້ ແດດເລີຍ. ໂອ້ຍ ອ້າຍຄືໄດ້ຍິນບ່າວບັດໄຊວ່າຊິເອົາອັນແມັດມາແທກເບິ່ງເຮືອນເຈົ້າວ່າ ລາວແທກຢູ່ບໍ່ວານ? ບໍ່. ຢ້ານວ່າແທກແລ້ວນະ. ບໍ່. ເພາະວ່າໄດ້ຍິນມື້ນັ້ນວ່າ ເຈົ້າເອົາແມັດມາຢູ່ບໍ່ ວ່າເຮົາວ່າເຮົາຊິແທກເບິ່ງ. ຈຳກໍ່ກໍແມ່ນກໍ່ຫ້ອງໃດກ່ອນໜ້ອຍ? ຫ້ອງນີ້ເດ້. ຫ້ອງນີ້ບໍ່? ໂອ້ ເບິ່ງເດີພີ່ນ້ອງເດີ ຈຳກໍ່ເທື່ອລະຫ້ອງກ່ອນກັບ ບ່າວຕ້າຊິລອງຄ່າວໆຊະ. ວົງກົບ ວົງກົບວົງຢືນນີ້ ບລັອກກໍ ບລັອກກໍກ້ອນລະ 5500. ບໍ່ ບລັອກນີ້ພໍແລ້ວຫ້ອງໜຶ່ງນີ້ ຕັດອອກເລີຍບລັອກ. 5500. ບລັອກອັນໃດ 5500 ແຕ່ວ່າ ຈະຄື 5100 ບໍ່? ຖ້າຄືສົມມຸດວ່າກໍ່ແຕ່ຫ້ອງດຽວຄືລົມກັນນະ ບລັອກນີ້ອ້າຍວ່າຈະພໍແລ້ວໄດ໋ຊັ້ນ. ແມ່ນເລີຍ. ເອົາແຕ່ໂປ່ງຢ້ຽມກັບວົງກົບຢືນນະ. ໂດຍ. ວົງກົບຢືນນັ້ນ ຖ້າວ່າຕ້າຈຳບໍ່ຜິດເດີພີ່ນ້ອງເດີ ຊິຢູ່ໃນລະຫວ່າງ 300,000 ປາຍນີ້ແຫຼະ ຕໍ່ວົງນະ. ໂດຍ. ໂປ່ງຢ້ຽມນີ້ກໍຊິ 200,000 ແກ່ໆ ໝ່ອງນີ້ແຫຼະ ຢ່າງເນາະ. ແລ້ວກໍເຫຼັກ ເຫຼັກນີ້ກໍເບິ່ງເດີ ມີ ເຫຼັກໃຫຍ່ກໍເສັ້ນລະ 50. ອັນນັ້ນແຫຼະວ່າ ເຫຼັກນີ້ກໍປະມານເດີ ຖ້າວ່າຄານລຸ່ມຄານເທິງນີ້ກໍປະມານໜຶ່ງເສັ້ນ ເອີຍ ເສັ້ນໜຶ່ງມັນຊິໄດ້ເປັນນີ້ ໜຶ່ງ ສອງ ສາມ ສີ່ ແປດ ສີ່ເສັ້ນ. ຕໍ່ຫ້ອງໄດ້ຢູ່ ເພາະວ່າເສັ້ນໜຶ່ງບັກຍາວໜຶ່ງ. ແມ່ນ. ໂຄ້ງໄປຊີ້ເດ້ ໄດ້ຢູ່. ເພາະວ່າບັດຄານໂຕນີ້ມັນ ເຮົາບໍ່ຈຳເປັນເຮົາຊິໃຊ້ເຫຼັກສັງຫຼາຍກໍໄດ້ດອກ. ເພາະວ່າພີ່ນ້ອງເນາະ ຄານໂຕນີ້ມັນຍຶດໂຕນີ້ ໂຕນີ້ກໍຄືຄານຍຶດບລັອກຫັ້ນແຫຼະ. ໄດ້ຢູ່ ຕາມງົບ ເພາະວ່າເຮືອນເຮົາກໍບໍ່ໄດ້ເຮືອນຫຼັງໃຫຍ່ຫຍັງນະ. ແມ່ນແຫຼະ. ອີກຢ່າງ ດິນຢູ່ທາງຝັ່ງລາວນະ ມັນເປັນດິນທີ່ວ່າ ເປັນດິນດັ້ງເດີມນະພີ່ນ້ອງເນາະ ມັນບໍ່ແມ່ນດິນແບບວ່າເຮົາເອົາມາຄູນ ຫຼືວ່າດິນຖົມດິນຫຍັງນະ. ຢູ່ໄທແຫຼະແບບ ໂອ້ ເພິ່ນຕ້ອງຝັງເສົາເຂັມກ່ອນເດ້. ຮ້ອນບໍ່ໜ້ອຍ ຄືເຫື່ອສັດ. ກໍບໍ່ໄດ້ຮ້ອນ ແຕ່ວ່າເຫື່ອຫຼາຍ ຢາກເຮັດຢູ່ໃດເຮົາ. ຍ່າງໄປນີ້ກໍຄືກັນ. ເພິ່ນ ຈັກວ່າເພິ່ນເອີ້ນຄົນຮູຂົນກວ້າງບໍ່ ຫຼືວ່າຮູເຫື່ອຊີ້ນະ. ຈັກ. ເຫື່ອຫຼາຍເດ້ເນາະ. ຫຼາຍ ຍອມຮັບຫຼາຍ ຜູ້ລາງຄົນນີ້ຍ່າງແຂ່ງແດດນີ້ກໍບໍ່ອອກ. ບໍ່ ເຮົານີ້ອອກເບິດໄປໜ້ອຍໜຶ່ງ ເຕັມເຊາະໆໆ. ເຮົາຍ່າງມາເທື່ອໆ ຊ່ຳອາບນ້ຳ. ອ້າຍເຫັນແລ້ວຜູ້ໜຶ່ງ ລາວໄປຮັບຈ້າງກ່ຽວເຂົ້າ ບໍ່ຕ້າ ຄົນບ້ານຂອນແຕ້ບໍ່ພີ່ນ້ອງເນາະ ລາວມາເອົາຜົວຢູ່ບ້ານໂຄກ ປ້າຕາຈ້າງລາວໄປກ່ຽວເຂົ້າປີກາຍ ป๊າດໂທ້ ເຫື່ອລາວນະ. ໄຫຼຫຼຸດໆເດ້ ນັ່ງກິນເຂົ້າກໍລຶກແທ້ນີ້ວ່າ ຄົນແບບຄົນນ້ອຍໆ ໜ້າລາວແດງໆ ຄົນສີຂາວແດ່ລາວນະ ໜ້າລາວກໍແດງເປ້ງໆ ລາວເຊັດເຫື່ອມັນຮ້ອນນະ. ແມ່ນແຫຼະ. ແຕ່ວ່າ ໂອ້ຍ ເຫື່ອຫຼາຍ ເຮັດບໍ່ໄດ້ຫັ້ນລະ. ບໍ່ ກິນນ້ຳຫຼາຍໆ ໄຄຢູ່ເດ້. ກິນຫຼາຍຢູ່. ກິນຫຼາຍຢູ່ບໍ່? ມັນກິນຫຼາຍກໍກິນຫຼາຍມື້ ໂອ້ຍ ກິນນີ້ກໍໄປກິນ. ແຕ່ວ່າດຳນາໄດ້ນະ ບາດນີ້ພີ່ນ້ອງເນາະ ເຂດໃດກໍໄດ້. ແມ່ນແຫຼະ ແຕ່ວ່ານາເຈົ້າມັນຍັງບໍ່ຮອດຍາມດຳໃຊ່ບໍ່? ມັນບໍ່ມີນ້ຳ. ມັນເປັນນານູນເນາະ ຊ່ຳຝົນບໍ່ຕົກລິນອີ່ຫຼີ ແມ່ນບໍ່ມີ. ເຂົາບໍ່ລິນໝົດມື້ເທົ່າຄ່ຳບໍ່ໄດ້. ສະແດງວ່າຈອບເອົາຍາມຝົນຕົກລິນອີ່ຫຼີ. ແມ່ນ. ຈັກແລ້ວ ຈັກວ່າພໍ່ແມ່ເຈົ້າດູດເອົາແລ້ວຈັກທຶນໆເລີຍ. ດູດໄດ້ຈັກກໍຕາຍເດ້. ອ້າວ ບໍ່ໄດ້ມີຈັກບໍ່? ມີຈັກແຕ່ຕາຍເດ້. ມັນເປັນຈັ່ງໃດ? ມັນໜູກັດເຄື່ອງໃນມັນ. ໜູກໍກິນ ກິນຮອດຈັກ. ໂອ້ ມັນກັດ ມັນເຂົ້າເຮັດຮັງ ເຮັດ ໂອ້ຍ ຢ່າຊິແມ່ນ ໜູກໍໄດ້ເນາະ ອຶດແນວກິນອີ່ຫຼີພີ່ນ້ອງເອີຍ. ຕໍ່ສາຍຟືນສາຍໄຟມັນຊື່ຕິ. ແມ່ນ. ຈຳອ້າຍແປງໄດ້ຊິຈ້າງບໍ່? ຈ້າງ. ເທົ່າໃດ ເທົ່າໃດ? ຈັ່ງໃດ ໄປເບິ່ງພາບງານກັນແລ້ວ. ໄປເບິ່ງສະພາບງານ ຍັງແປງໄດ້. ເວົ້າແລ້ວກໍຈະບໍ່ມີໃຜມາ ມື້ນີ້ອອກໄປນາໄປຫາເຫັດ ອັນເພາະແກງໜ້ອຍປະ. ໄປ. ຈັກວ່າບ່ອນຄັນນາ ບ່ອນອີ່ປູ່ອີ່ຍ່າມັນຊິວ່າມີແລ້ວຈັກໜ້ອຍບໍ່? ຍັງ. ຍັງບໍ່ໄດ້ໄປເບິ່ງວ່າຍັງເລີຍ. ເຮົາໄປເບິ່ງແລ້ວວານ ແຖວນີ້ເຮົາໄປວານ. ບໍ່ມີຫຼັກຖານ. ມັນບໍ່ເຫັນເອົາ ອັນເວົ້າວ່າຈະເຮັດຫຍັງຕ້ອງມີຫຼັກຖານ. ເຮົາລືມຖ່າຍຄລິບນະ. ເອີຍ ມີດອກ. ເຮົາໄປວານນີ້ມັນບໍ່ມີ. ບໍ່ ອັນກາຍມານັ້ນເຫັນອີ່ຫຼີແຖວບ້ານໜອງປາກຊ່ອງນະ ເຊິ່ງອັນວ່າ ອັນນີ້ນະ ນີ້ເພິ່ນຍ່າງລັດລົງອັນເຊິ່ງເຮືອນເຂົາ ຫຼັງເຮືອນເຂົາ ອັນລິຕ້ານະ ປາ ເຈັດແປດຄົນນະ ເຫັນເພິ່ນຖືກະຕ່າລົງຫັ້ນນະ. ເຫັດປວກ ເຫັດປວກ ເຫັດດິນ ເຫັດລະງອກ. ມັນກໍເລີຍບອກເຮົາກະ ມີຄົນຂາຍເນີ້ຍ ມັນພວມອອກນະ ມັນຍັງບໍ່ຫຼາຍ ຜູ້ລະຫໍ່ສອງຫໍ່. ເຫັດປວກອັນໃດ? ເຫັດປວກ ເຫັດດິນ. ອັນເຈົ້າມີບໍ່? ເຈົ້າເຄີຍເອົາຢູ່ບໍ່? ອີຫຍັງ ເຫັດຫຍັງ? ເຫັດປວກ. ບໍ່ ຊັ້ນວ່າເຮົາຈື່ບ່ອນເຮົາເຄີຍເອົາ ໄປຈອບດູ ໝໍມື້ໃດມື້ໜຶ່ງມັນອອກມາແຫຼະ. ບໍ່ຈື່ເຫັດປວກ. ມື້ໃດມື້ໜຶ່ງກໍອອກແຫຼະ ມັນເອົາຊີ້ນະ ມັນເອົາ ຝົນຕົກແລ້ວເອົາຊີ້ນະ ມັນເອົາໃຫ້ເຫັດອອກໄດ້ພີ່ນ້ອງເນາະ. ແມ່ນແຫຼະ. ແດດກໍແດດເລີຍ. ແມ່ນ ມາທາງນີ້ກໍມັນບໍ່ຈັກຄວາມຊິ ມັນເບິດວຽກເຮັດແຫຼະພີ່ນ້ອງເນາະ ຢູ່ນີ້ນະ ມີແຕ່ພຸ້ນແຫຼະ ອອກໄຮ່ອອກນາພຸ້ນແຫຼະວ່າ. ແມ່ນແຫຼະ. ບາງທີບັດນູ້ນນີ້ນັ້ນພີ່ນ້ອງເນາະ ຢູ່ພຸ້ນ. ມື້ນີ້ທາງບ່າວນິວບໍ່ໄດ້ມາພີ່ນ້ອງ ທາງນ້ອງພັດໄຊກໍບໍ່ສົ່ງດອກ ເພາະວ່າບ່າວນິວວ່າຕະກີ້ວ່າຊິຂີ່ມານຳກັນກັບນ້ອງພັດໄຊ. ໂດຍ. ແຕ່ວ່າຄືສະໝ້ອຍຢູ່ຊີ້ດອກ. ບ່າວຍາວເດ້ ລາວແຊັດຫາເຈົ້າຢູ່ບໍ່? ບໍ່. ເບິ່ງ ອ້າຍແຊັດຕາມກ່ອນ ເພາະວ່າອ້າຍລີກໍມີວຽກໃຊ້ຢູ່ພີ່ນ້ອງເນາະ ແຕ່ວ່າເບິ່ງກ່ອນເນາະ. ກິນເຂົ້າແລ້ວຊະນ້ອຍ? ກິນແລ້ວເຂົ້າເຊົ້າ. ກິນແລ້ວ. ຄຶດຢາກອີກແລ້ວພີ່ນ້ອງ ຊ່ຳທ່ຽງໆມາແລ້ວ. ແມ່ນເດ້. ກິນກັບຫຍັງ? ໂອ້ ແຕ່ວ່າທາງເຂົ້າກໍເປື້ອນໂພດຊະ. ຈັກອັນນີ້. ທາງເຂົ້າບ້ານນາແພກນ້ອຍ ເຈົ້າກະວ່າມັນໄປໄດ້ບໍ່ ບ່ອນຫ້ອງກໍໄຜ່? ໄດ້ກໍຊິທຸເລທຸລາໄປແຫຼະ. ອັນນັ້ນ ອ້າຍກໍເລີຍບໍ່ຮັບປາກອ້າຍລີລາວ. ຟັງເບິ່ງ ເອົາເປັນມື້ອື່ນກໍບາງທີ ເພາະວ່າມັນຕົກໃໝ່ໆ ມື້ຄືນນີ້ລະ ຢ້ານວ່ານ້ຳນຳຮ່ອງ ມັນບໍ່ໄດ້ມີຂົວຕິ. ບໍ່. ຈຳຂົວກໍຂົວຄົນຍ່າງເອົາຊື່ເນາະ. ແມ່ນ. ລົດຈັກມັນໄປບໍ່ໄດ້ບາດນີ້. ແມ່ນເລີຍ. ມີຄອບຄົວແມ່ຮ້າງ ຊາວເໜືອບໍ່? ລາວຊື່ເໜືອບໍ່? ມີນາງສອງຄົນ. ຮະ? ຜູ້ອັນໂຕຜູ້ຖຽງຫ່າງໆບໍ່? ໂຕຊຸມເຮົາໄປ ອັນໂຕອ້າຍໄປກັບເຈົ້າຢູ່ນອກບ້ານພຸ້ນໃດ໋. ຊາວເໜືອ. ຊາວເໜືອເນາະ. ພຸ້ນແຫຼະ. ບ່າວລີວ່າລາວມີຂ່າວດີຢູ່ ດຽວຊິໃຫ້ເຈົ້າເຂົ້າໄປກັບນ້ອງນ້ອຍວ່າຊັ້ນ. ໂດຍ. ແຕ່ເລີຍເບິ່ງກ່ອນ ອ້າຍວ່າຢ້ານນ້ຳມັນຍັງຫຼາຍ. ໂອ້ ແຮງເຕີບໃດ໋ ຝົນມື້ຄືນນີ້ພີ່ນ້ອງເນາະ. ເພາະວ່າຮ່ອງນ້ຳກໍໄຜ່ມັນເປັນຮ່ອງຄ່ອນຂ້າງທີ່ວ່າເລິກແດ່. ແມ່ນ. ຈົມປູດຢູ່ຫັ້ນພໍແຮງແລ້ວ ຊຸກໆແຫຼະ. ແມ່ນລະ. ບລັອກນັ້ນກໍເປັນມັນເລີຍເນາະ ນ້ອຍເນາະ. ເປັນມັນຢູ່ຫັ້ນເລີຍ. ແລ້ວມີງູແລ້ວກໍໄປເອົາມາເລີຍ. ເອົາ ເຫັນງູ ແລ້ວມື້ນັ້ນຂົນກັບບ່າວນິວເດ້. ແມ່ນ. ມັນຢູ່ໃນກະໂຫຼກ. ລະຢ້ານ ຢ້ານແລ້ວບໍ່ໄດ້ ຢ້ານແລ້ວບໍ່ເຈົ້າກະ? ຢ້ານແລ້ວງູ. ຈັບຊົ່ວແລ້ວຫຍັງ? ບໍ່ເອົາ. ແຕ່ພໍນ້ອງນິວຍັງຊົ່ວຢູ່ເນາະ. ລາວກໍກິນເນາະ ລາວ ກະດຳບໍ່ເຈົ້າກະ? ເຮົາຢ້ານໂປ່ງໃນທ້ອງ. ຮະ? ກິນ ເຄີຍກິນຢູ່ເທື່ອໜຶ່ງ. ມັນເປັນອະໄລ? ກິນໜ້ອຍໜຶ່ງແລ້ວຢ້ານມັນໂປ່ງໃນທ້ອງ ຢ້ານມັນຕີງບາດ ຄຶດໄປເອງນີ້ແຫຼະ. ຢ້ານງູໄດ້ໂປ່ງຢູ່ທ້ອງນະ. ຄຶດໄປເອງນີ້ແຫຼະ ຄຶດຢ້ານກິນ ກໍຈ້ຳແຕ່ນ້ຳ ອີ່ຫຼີ. ຫາກະໄດ້ແມ່ຮະ ບໍ່ແມ່ ກິນງູມັນຊິບໍ່ກະດຸກກະດິກຢູ່ໃນທ້ອງບໍ່ວະ? ຢ້ານເດ້. ຕົ້ມຈົນເປື່ອຍຍັງຢ້ານກະດຸກກະດິກຢູ່ທ້ອງ. ຂະໜາດໝູ່ໃຫ້ຖືນີ້ຫາຍັງຢ້ານລະຍັງບໍ່ຫານ. ອ້າຍນີ້ຊິມີພິດບໍ່ມີພິດ ຂຶ້ນຊື່ວ່າງູ ອ້າຍກໍອະເຍືອງບັດ. ງູ ປີງ ພີ່ນ້ອງເນາະ. ງູກັບປີງນີ້ ວ້າຍ ບໍ່ເອົາ. ບົ້ງນີ້ຖາມວ່າຢ້ານບໍ່? ຢ້ານ ແຕ່ວ່າກໍບໍ່ເຖິງຂັ້ນວ່າແບບຂະໜາດນັ້ນຊີ້ນະ. ຊັ້ນປີງກັບ ງູນີ້ ໂອ້ຍ ບໍ່ເອົາ. ປີກນີ້ ເອີຍ ເຄີຍເຫັນມັນຈັບແລ້ວ ຖູໃດກໍບໍ່ອອກຫັ້ນນະນ້ອຍ ແບບຈົນຕ້ອງໄດ້ຫຍິບອອກຫັ້ນນະ ເລີຍແບບ ໂອ້ຍ ປີກງູເຮົາຢ້ານ. ບ່າວຕ້າເຄີຍແຫຼະພີ່ນ້ອງເນາະ ມັນຈັບອັນສົ້ນນ້ອງບ່າວຕ້ານີ້ ຖູໃດກໍບໍ່ອອກ ເອົາເກີບຖູກໍບໍ່ອອກໄປ ໂອ້ ຈົນເທົ່າອັນ ເອົາໄມ້ສອດນະ ເອົາໄມ້ສອດເຂົ້າ ອັນມັນເປັນຕອງຂີ້ແຕ້ນຢູ່ ຄືເຫັນຢູ່ແລ້ວວ່າ ດຶງອອກມາເລີຍ ໂອ້ ເນາະ ອ້າຍເລີຍວ່າ ໂອ້ຍ ບໍ່ເອົາເລີຍປີກນີ້ ຢ້ານແຮງ. ເຂົາບົ້ງນີ້ບໍ່ຢ້ານຫາ? ບົ້ງນີ້ບໍ່ປານໃດອ້າຍ ແຕ່ວ່າແບບມັນບັກໂຕດຳໆ ມີຕາໂລໆນັ້ນ ອາເຍືອງແບບວ່າຢ້ານແບບມັນໄຕ່ມັນຫຍັງບໍ່ຊີ້ນະ ມັນໄຕ່ກະໂຕເຮົານີ້ ແຕ່ມັນຢູ່ແຕ່ມັນກໍບໍ່ຢ້ານດອກບົ້ງນະ. ແມ່ນ. ໝໍງູໝໍປີງນີ້ ໂອ້ຍ ບໍ່ ເພາະວ່າປີງນີ້ເພິ່ນເວົ້າເນາະ ມັນມັກເຂົ້າຫູເຂົ້າ ແຕ່ຄາວນ້ອຍນະ ເພິ່ນຕົວະນະ ວ່າມັນເຂົ້າທັງກົ້ນທັງຫຍັງວ່າຊັ້ນ. ແມ່ນ. ເຮີ້ຍ ຢ້ານໄດ໋. ກະສະໄໝແຕ່ກີ້ນະມັນຫຼາຍປີງນະ ດຽວນີ້ມັນບໍ່ຄ່ອຍຢາກ ບໍ່ຄ່ອຍຢາກ ມີແລ້ວ ເພາະວ່າແຕ່ກ່ອນນະມັນມີອັນຄວາຍພີ່ນ້ອງເນາະ ມີຄວາຍລົງນ້ຳໜອງນ້ຳຫຍັງຫຼາຍແລ້ວ ມັນຢາກມີຫຼາຍນ້ຳໜອງ. ແມ່ນ. ດຽວນີ້ມັນອຶດລະ ບໍ່ຄ່ອຍມີ. ດຽວນີ້ໃຜກໍຢາກຫວງເລີຍເດ້ປີງ. ມັນຢາກດັບແລ້ວ ບໍ່ຄ່ອຍຢາກມີດອກ ແຕ່ວ່າຖ້າມັນເປັນນ້ຳບຶງນ້ຳເຊ ນ້ຳແບບບໍ່ໄດ້ບົກຈັກເທື່ອແລ້ວ ໂອ້ຍ ໂຕການມັນ. ປີງກໍໃຫຍ່. ເຂົາບໍ່ວຽດເພິ່ນໄປຕຶກປາຂຶ້ນມື້ວານນີ້ ຝົນຕົກໃໝ່ ກໍໄດ້ຢູ່ຊາມໜຶ່ງມື້ຄືນ ເພິ່ນສົ່ງມາ. ປານະ. ເຈົ້າໄປບໍ່? ບໍ່ ອ້າຍເມື່ອຍ ອັນສີດຂ້າຫຍ້າເລີຍ ແບບຢາປວດກະໂຕ. ເພື່ອຈັ່ງວ່ານ້ຳຫຼາຍ ແບບທ່ານນະເພິ່ນຕຶກສະດຸ້ງເອົານີ້ ບໍ່ໄດ້ເວົ້າໄດ້. ແມ່ນເລີຍ. ຈຳບໍ່ຂີ້ຄ້ານໄປ ແດດອ່ອນບໍ່ແລງບໍ່ໄດ້ໄປເບິ່ງພຽງເນາະ ແລ້ວຢ້ານວ່າເພິ່ນມີປາ ປາທຳມະຊາດເຮົານະ. ແຊບເລີຍປານັ້ນ ມັນ ກັບແມ່ເຖົ້າເພິ່ນຄະລຳແດ່ນະ ເພິ່ນກິນປາລ້ຽງບໍ່ຄ່ອຍໄດ້ເນາະ. ຖ້າແມ່ຖ້າພໍ່ຢູ່ນາເບິດເດ້. ຢູ່ນາໝົດ. ໄປຊະພີ່ນ້ອງເນາະ ດຽວຈົບຄລິບນີ້ ດຽວຕໍ່ໄປໄປພໍ້ກັນຢູ່ນາພຸ້ນແຫຼະພີ່ນ້ອງເອີຍ ເພາະວ່າເຂົ້ານ້ຳບໍ່ໄດ້ຖືມາ ນ້ອຍເພິ່ນກໍອອກມາແຕ່ບ້ານກໍມາແວະນີ້ເນາະ ແລ້ວກໍມາແວະປູກຕົ້ນກ້ວຍເພິ່ນວ່າ. ໂດຍ. ແຕ່ວ່າຟັງເບິ່ງພີ່ນ້ອງເນາະ ຈັກແນວໃດລະ ເລື່ອງເຮືອນນ້ອງນ້ອຍກໍໄດ້ ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ ແຕ່ວ່າມີຄົນຊ່ອຍໄວກໍໄດ້ໄວພີ່ນ້ອງເນາະ ຂຶ້ນກັບບຸນນ້ອງນ້ອຍແດ່ຫັ້ນແຫຼະ. ໂດຍ. ຖ້າຜູ້ມານີ້ກໍແຮ່ງຢາກໃຫ້ໄດ້ພີ່ນ້ອງເນາະ ແຕ່ວ່າ ໂອ້ຍ ເພິ່ນຄິດເຫັນເພິ່ນຊ່ອຍໄວກໍໄດ້ໄວພີ່ນ້ອງເນາະ ແຕ່ວ່າໂຕກໍ່ນີ້ແຫຼະພີ່ນ້ອງ ໂຕກໍ່ກັບໂຕມຸງຫຼັງຄານີ້ແຫຼະ ມັນພ້ອມກັນພຸບພັບພຸບພັບໂພດ. ເພາະວ່າຖ້າໄດ້ກໍ່ໄດ້ມຸງຫຼັງຄາແລ້ວ ມັນກໍຊ່ຳວ່າແບບຢູ່ໄດ້ນະພີ່ນ້ອງເນາະ ສ່ວນອັນອື່ນມັນກໍເປັນໂຕຕົກແຕ່ງເລີຍນະ ຫຼັກໆ ອະໄລກໍຂຶ້ນໂຄງນີ້ກໍພ້ອມກັນນີ້ ໃຊ້ງົບຫຼາຍນີ້ ຕອນເລີ່ມກໍ່ນີ້ກໍໃຊ້ງົບຫຼາຍນີ້ ຕອນສາບບໍ່ ເທພື້ນບໍ່ ຕິດກະໂລບໍ່ ຫຍັງບໍ່ນະ ມັນທີລະສ່ວນ ແລ້ວກໍມັນເປັນງານຕົກແຕ່ງໃຫ້ມັນງາມພີ່ນ້ອງເນາະ ນັ້ນໃຜແດ່. ໂດຍ. ແຕ່ວ່າໂຕນີ້ນີ້ມັນຕ້ອງພ້ອມໆກັນເດ້ນະ ນ້ອງນ້ອຍກໍບໍ່ບອກເລກແຕ່ດົນລະ FC ເພິ່ນວ່າ ບໍ່ໄດ້ຝັນດີບໍ່ນ້ອຍ? ຝັນກໍບໍ່ຈື່. FC ເພິ່ນກໍຈົນບໍ່ຄ່ອຍເມ້ນວ່າໃຫ້ຈູດທູບຈູດຫຍັງໃຫ້ເດ ແຕ່ເພິ່ນ ແຕ່ຊ່ວງໜຶ່ງນະເພິ່ນເມ້ນເລື້ອຍເລີຍ ຊ່ວງນັ້ນອອກໄປນາເຈົ້າເລີຍ ໂອ້ ຊ່ວງນັ້ນບັດສຸຍເລື້ອຍເລີຍເນາະ ເພິ່ນເລີຍປວດ ອັນນີ້ຢາແລ້ວ ບໍ່ເຫັນເພິ່ນຄ່ອຍເວົ້າປານໃດ. ກະບ່າວຕ້າກະເບິ່ງເດີ ຖືກເທື່ອໜຶ່ງບໍ່ ນຳ ຕັ້ງແຕ່ມາເຮືອນນ້ອງນ້ອຍ ແມ່ນບໍ່ວະ? ໂອ້ ຕອນພໍ່ຊ່າງເວົ້າເລກໝູນີ້ພີ່ນ້ອງເນາະ ຕອນພໍ່ຊ່າງເວົ້າເລກໝູນີ້ ບ່າວຕ້າໄດ້ຢູ່ 2,000 ກີບພີ່ນ້ອງເນາະ ແມ່ນລະ. ໂດຍ. 2,000 ກໍເທົ່າໃດ? ແສນປາຍ 200,000 ໄດ້ໃຊ້ນ້ຳມັນລົດບາດໜຶ່ງ ໄປສະໜ້ອຍ ໄປເນາະ ໄປ ຈະໄດ້ຂໍໂຕຈົບຄລິບກ່ອນພີ່ນ້ອງ ອອກໄປໄຮ່ໄປນາພຸ້ນແຫຼະ. ເອົາ ສະບາຍດີກ່ອນ. ສະບາຍດີ. ໂອ້ຍເນາະ ສະບາຍດີ ມາໃໝ່ມາ. ໂອ້ ໄມ້ຊິເບິດພໍໃໝ່ພີ່ນ້ອງເນາະ. ບັດບ່ອນ ໂອ້ ບ່ອນນັ້ນແມ່ເຈົ້າກໍຫວ່ານແທ້ລະວ່ານ້ອຍນະ. ຫວ່ານ. ແມ່ເຖົ້າເປັນຄົນຫວ່ານ ລູກເຂີຍເປັນຄົນຊິງລົດວ່າຊັ້ນ ເວົ້າຫຍອກເພິ່ນ. ປາດ ປາດເຂົ້າ ນີ້ກໍນ້ຳມັນຫົງເລື້ອຍ ແຕ່ກໍອອກໄດ້ພີ່ນ້ອງ ພໍດີງາມເລີຍນະ ບັດມັນໃຫຍ່ພໍດີ ແຕກກໍຄັກແບບນີ້ຫັ້ນ. ແມ່ນ້ອງນ້ອຍວ່າໄດ້ເລື່ອງຢູ່ພີ່ນ້ອງເນາະ. ນີ້ ພໍດີຊ່ຳນີ້ຫະ ຖີ່ບໍ່ຖີ່ ຫ່າງບໍ່ຫ່າງ ເປະໂລດ. ບ່າວຕ້າ ໂຕບ່າວຕ້າຫວ່ານໃໝ່ຖີ່ໂພດນານະເນາະ. ວ່າ ເອົາ ຂອບມຸກຂອບໃຈຫຼາຍໆເດີພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍບາຍ.